ກ່ອນອື່ນຂ້າຂໍນ້ອມໄຫວ້ຄຸນພະສີລັດຕະນະໄຕ ແລະ ກະຂໍສະແດງຄວາມນັບຖືຮັກແພງພະສົງສາມະເນນ ແລະ ກະຂໍຈະເລີນພອນທັງພໍ່ບ້ານ ແລະ ກະແມ່ຍິງ ຕະຫຼອດຮອດແມ່ອອກ ລູກຫຼານທຸກຄົນທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ເປັນມື້ສຳຄັນອີກວັນໜຶ່ງສຳລັບຢູ່ທີ່ສູນປະຕິບັດທຳພູສະເຫຼົາຂອງພວກເຮົາ ຊຶ່ງໄດ້ຈັດງານຝຶກອົບຮົມໃຫ້ແກ່ລູກຫຼານ ຜູ້ສົນໃຈໃຝ່ຝັນຊອກຫາ ຄົ້ນຫາສິນທຳ. ສະນັ້ນ ມື້ນີ້ງານຝຶກອົບຮົມໃນສູນແຫ່ງນີ້ ຊຶ່ງໄດ້ຈັດຂຶ້ນມາແລ້ວງວດໜຶ່ງ, ອັນງວດນີ້ກໍຖືວ່າເປັນງວດທີສອງ. ການຈັດງານຝຶກອົບຮົມໃນງວດນີ້ ກໍສໍ່ສະແດງເຖິງເຫັນລູກຫຼານ ທັງຜູ້ໃຫຍ່ກັບຜູ້ນ້ອຍ, ທັງຜູ້ເປັນພໍ່ເປັນແມ່ ເຂົ້າມາຮ່ວມ. ເຖິງວ່າບໍ່ຫຼາຍ, ແຕ່ມັນສໍ່ສະແດງເຖິງຄວາມຕື່ນຕົວ, ຄວາມສະໝັກໃຈ, ຄວາມໃຝ່ຝັນ, ຄວາມຊອກຄົ້ນຫາ, ຢາກເຫັນ, ຢາກພໍ້, ຢາກຊີມລົດພະທຳ ແລະ ຢາກຮູ້ສຶກລົດພະທຳ ນຳເຂົ້າໄປສູ່ທາງດ້ານຈິດໃຈຂອງພວກເຮົາ. ເຖິງວ່າລູກຫຼານຈະເຂົ້າມາຢູ່ໃນສະຖານທີ່ນີ້ ຈະຮັບຮູ້ໜ້ອຍຫຼືຫຼາຍສ່ຳໃດ ກະສໍ່ສະແດງເຖິງຜົນໄດ້ຮັບນຳກັນທັງໝົດ. ການໄດ້ຮັບໃນການຝຶກອົບຮົມໃນຄັ້ງນີ້ ມັນຈະບໍ່ສະເໝີພາບໄດ້ທໍ່ກັນ. ປຽບເໝືອນເຮົາກິນເຂົ້າ, ເຮົາກິນກະເຮົາອີ່ມ, ບໍ່ໄດ້ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ. ນັ່ງຢູ່ນີ້ ຜູ້ໃດຊິກິນໜ້ອຍກິນຫຼາຍ ກະແລ້ວແຕ່ຄວາມຢາກ, ຄວາມພໍໃຈ. ບາງຄັ້ງຜູ້ຢາກບໍ່ຈັກວິທີຊິກິນ, ເພາະວ່າມາເຈີອາຫານລົດພະທຳຄຳສັ່ງສອນນີ້ວ່າ ຈະລືມວິທີໃດ ເອົາວິທີໃດ, ຈັກແມ່ນອັນໃດເປັນຊີ້ນ, ຈັກອັນໃດເປັນຕອນ, ຈັກອັນໃດເປັນນ້ຳ, ຈັກອັນໃດເປັນກະໂຫຼກ, ຈັກອັນໃດເປັນໜາມ, ມັນຢາກມີອັນສະຫຼັບຊັບຊ້ອນກັນຢູ່ຫຼາຍອັນ. ຢູ່ໃນສັງຄົມເຮົາດຽວນີ້. ສະນັ້ນ ມື້ນີ້ພວກເຮົາມາຄົ້ນເບິ່ງ, ມາພິກເບິ່ງວ່າ ເນື້ອລົດສິນທຳຕອນນີ້ ມັນມີອີ່ຫຍັງຢູ່ໃນນີ້ແດ່? ມັນມີຢູ່ໃນ ມີກະດູກບໍ່? ມີຊີ້ນບໍ່? ຫຼືວ່າມັນມີອັນຂົມ, ອັນຮືນ, ອັນສົ້ມ, ອັນເຜັດບໍ່? ຫຼືວ່າມັນມີອັນຫວານແສບຊ້ອຍບໍ່? ຫຼືວ່າມັນມີກ້າງໂບ່ມຊ້ອນຢູ່ໃນຫັ້ນບໍ່? ສິ່ງດັ່ງກ່າວນີ້ພວກເຮົາກະຊິໄດ້ຊີມ ຈັ່ງໃດຈັ່ງວ່າຈັ່ງຊັ້ນ. ຄຳວ່າສູນປະຕິບັດທຳ ອຸປະມາເໝືອນກັນກັບເປັນບ່ອນ ມາຄົ້ນຄວ້າ ເປັນບ່ອນມາຝຶກ ເປັນບ່ອນມາທົດລອງ ເປັນບ່ອນມາຝຶກແອບຄວາມຮູ້ສຶກຂອງຕົນເອງ. ສູນແຫ່ງນີ້ນີ້ ບໍ່ສະເພາະຮັບຮອງເອົາຕັ້ງແຕ່ຄົນລະດັບດຽວມາ ເອົາໄດ້ໝົດທຸກລະດັບ ນັບຕັ້ງແຕ່ ປ.1 ຮອດມະຫາວິທະຍາໄລ ຫຼື ດັອກເຕີ ຍິນດີຕ້ອນຮັບໄດ້ສະເໝີ. ສູນແຫ່ງນີ້ນີ້ ບົດຮຽນອັນລ້ຳຄ່ານານາປະການ ເໜືອມະຫາວິທະຍາໄລ ນັບແຕ່ຊັ້ນປະຖົມຂຶ້ນມາຮອດເໜືອມະຫາວິທະຍາໄລ ຄວາມຮູ້ຢູ່ໃນສູນແຫ່ງນີ້ ບໍ່ເໝືອນກັບໂຮງຮຽນທາງຝ່າຍບ້ານເມືອງ ເພິ່ນຍັງໄດ້ກຳນົດ ມີໂຄງສ້າງຫຼັກສູດ ມີວິຊາຫຼັກສູດສະເພາະແຕ່ລະຊັ້ນ ແຕ່ລະຕຳແໜ່ງ. ສ່ວນສູນປະຕິບັດທຳຂອງພວກເຮົານີ້ ບໍ່ໄດ້ຈຳກັດ ລວບລວມໝົດ. ເປັນຫຍັງຈັ່ງວ່າແນວນັ້ນ? ກໍຊິວ່າໄດ້ແນວນັ້ນ ຍ້ອນວ່າສູນແຫ່ງນີ້ບໍ່ໄດ້ເລືອກເຟ້ນເອົາບຸກຄົນໃດຄົນໜຶ່ງທີ່ເຂົ້າມາສຶກສາອົບຮົມສັ່ງສອນ, ແມ່ນຮັບເອົາໝົດ ທັງຜູ້ໃຫຍ່ ທັງຜູ້ນ້ອຍ ທັງຜູ້ເຖົ້າ ແລະ ຕະຫຼອດຮອດສັບພະສັດທັງຫຼາຍທັງປວງ. ຍອມຮັບໃຫ້ເຂົ້າສູ່ໃນລ້ານສິນທຳຮ່ວມກັນທັງໝົດ. ສັບພະສັດທັງຫຼາຍທັງປວງ, ທຳມະຊາດທັງຫຼາຍທີ່ມີການສຳຜັດກາຍ, ຈະມູກ, ລີ້ນ, ກາຍ, ໃຈຂອງເຮົາ ລ້ວນແລ້ວແຕ່ເປັນທຳມະຊາດທີ່ເຂົ້າມາຢູ່ສູນຂອງພວກເຮົາ. ດັ່ງທີ່ພວກເຮົາໄດ້ຮູ້ສຶກສຽງລົດບາງຢ່າງ ມັນກະທົບໃສ່ຫູ, ສຽງລົດ, ສຽງຝົນຕົກ, ສຽງຂຽດນ້ອຍຂຽດໃຫຍ່ຮ້ອງຢູ່ໃນຫ້ວຍ, ມັນກະເປັນສຽງທີ່ທຳມະຊາດຂອງກົດເກນທີ່ຫຼີກລ່ຽງບໍ່ໄດ້, ຕ້ອງໄດ້ພົບ, ຕ້ອງໄດ້ກະທົບຕໍ່ທະວານທັງຫົກຂອງພວກເຮົາ. ສິ່ງດັ່ງກ່າວນີ້ມັນກະເປັນບົດຮຽນໜຶ່ງໃຫ້ແກ່ຜູ້ທີ່ມາຮ່ວມໃນການຝຶກ, ມາຮ່ວມໃນການອົບຮົມທາງດ້ານຈິດໃຈ. ສະນັ້ນ ມື້ນີ້ເປັນມື້ໂອກາດດີທີ່ພວກທ່ານທັງຫຼາຍ ເປັນມື້ໂອກາດດີທີ່ເຫັນຫຼານ ລູກຫຼານທັງຫຼາຍ ທັງຜູ້ໃຫຍ່ກັບຜູ້ນ້ອຍ ທັງຜູ້ເປັນພໍ່ເປັນແມ່ ກະມາຮ່ວມກັນ ເຖິງວ່າບໍ່ຫຼາຍກໍຕາມ ແຕ່ມັນເປັນການສໍ່ສະແດງເຖິງໃນການເຮັດ ໃນການປະຕິບັດໃນທາງທີ່ຖືກຕ້ອງ ໄປສູ່ເສັ້ນທາງຂອງອະລິຍະ. ຄັນວ່າເສັ້ນທາງຂອງອະລິຍະນີ້ ແປວ່າເປັນຜູ້ຫ່າງໄກຈາກກິເລດ. ຄຳວ່າກິເລດນີ້ ມັນຢູ່ໃນກິເລດ ມັນມີຫຍັງແດ່? ຢູ່ໃນກິເລດນີ້ ມັນມີຄວາມໂກດ, ຄວາມໂລບ, ຄວາມຫຼົງ, ມັນມີໂມຫະ, ໂທສະ ໂບມສ້ອນຢູ່ໃນໃນຂອງຄວາມທີ່ເປັນກິເລດ. ສະນັ້ນ ພວກເຮົາມາຝຶກອົບຮົມໃນມື້ນີ້ນີ້ ເພື່ອຢາກຊອກເບິ່ງຕົວເອງວ່າ ຕົນເອງຫັ້ນມີ ຕົນເອງຫັ້ນໄປຖືກທາງ ຕາມທາງຂອງພະ ອົງສົມເດັດພະສຳມາສຳພຸດທະເຈົ້າແລ້ວຫຼືບໍ່? ຕົນເອງໄປຖືກຕາມຫຼັກສິນທຳ ຄຳສັ່ງສອນໄດ້ສ່ຳໃດ? ເພາະວ່າຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້ານີ້ ເປັນເສັ້ນທາງສະຫວ່າງສະຫງົບເຍືອກເຢັນ ຫຼື ຈຶ່ງເອີ້ນໄດ້ວ່າເປັນເສັ້ນທາງຂອງອະລິຍະ. ຄຳວ່າອະລິຍະ ຄືດັ່ງທີ່ແປມາແລ້ວວ່າ ເປັນເສັ້ນທາງທີ່ຫ່າງໄກຈາກກິເລດ, ຫ່າງຈາກກິເລດ. ເສັ້ນທາງໂຕນີ້ນີ້ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ເພິ່ນໄດ້ພົບ ເພິ່ນໄດ້ເຫັນ ເພິ່ນໄດ້ສຳຜັດ ເພິ່ນໄດ້ຮູ້ ໄດ້ຊີມລົດເສັ້ນທາງດັ່ງກ່າວນີ້ວ່າ ມັນມີຄວາມສຸກ ມັນມີຄວາມທຸກຢູ່ໃນຫັ້ນ. ສະນັ້ນ ພະພຸດທະເຈົ້າຈຶ່ງໄດ້ຕັດວ່າ ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ຕະຫຼອດຮອດສັບພະສັດທັງຫຼາຍ ການທີ່ເຂົ້າສູ່ສິນທຳຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົານີ້ ມັນສໍ່ສະແດງເຖິງເຂົ້າສູ່ສິນທຳໃນອັນຖືກຕ້ອງ ແລະ ສອດຄ່ອງເໝາະສົມ ຫຼື ຈະຮຽກອີກ ຫຼື ເອີ້ນອີກຢ່າງໜຶ່ງວ່າ ເດີນທາງຖືກຕາມມັກແປດ. ເສັ້ນທາງມັກແປດ ເປັນເສັ້ນທາງມັດຊິມະປະຕິປະທາ ເປັນຕົ້ນວ່າ ສຳມາທິດຖິ ສຳມາກຳມັນໂຕ ສຳມາວາຍາໂມ ສຳມາກຳມັນໂຕ ສຳມາສະຕິ ສຳມາສະມາທິ. ໃນເສັ້ນທາງແປດເສັ້ນນີ້ ເພິ່ນເອີ້ນວ່າເສັ້ນທາງມັດຊິມະປະຕິປະທາ ຊຶ່ງພະພຸດທະເຈົ້າເພິ່ນໄດ້ຊອກ ໄດ້ຖາກ ໄດ້ຖາງມາກ່ອນແລ້ວ. ເພິ່ນໄດ້ພົບອັນຮ້ອນ ເພິ່ນໄດ້ພົບອັນເຢັນແລ້ວ ເພິ່ນຈຶ່ງໄດ້ຊອກມາບ່ອນພໍດີ ບໍ່ຮ້ອນ ບໍ່ເຢັນ ບໍ່ໜັກ ກະບໍ່ເບົາ. ເສັ້ນທາງດັ່ງກ່າວນີ້ ເພິ່ນຊອກຄົ້ນໃຫ້ພວກເຮົາປະຕິບັດໄດ້ ທັງມະນຸດ ເທວະດາ ພົມ ຕະຫຼອດຮອດສັບພະສັດທັງຫຼາຍ ຍ່າງໄປນຳກັນໄດ້ ເດີນໄປນຳກັນໄດ້ ບໍ່ຜິດ. ເພາະວ່າເສັ້ນທາງມັກແປດນີ້ ເປັນເສັ້ນທາງທີ່ຖືກຕ້ອງທີ່ສຸດແລ້ວ ທີ່ພະພຸດທະເຈົ້າໄດ້ປູເສັ້ນທາງເໝືອນທາງເບຕົງໃຫ້ພວກເຮົາຍ່າງ ໃຫ້ພວກເຮົາເດີນ. ນີ້ເປັນສິ່ງສຳຄັນທີ່ສຸດໃນການເຂົ້າມາຝຶກອົບຮົມ. ແນ່ນອນ, ພວກເຮົາສັບພະສັດທັງຫຼາຍ ທີ່ມາຂອງຄົນເຮົາຍັງບໍ່ຄືກັນ. ເດີນມາສູ່ມະນຸດນີ້ ບໍ່ແມ່ນມາຈາກຈຸດດຽວກັນ, ບໍ່ແມ່ນມາຈາກພໍ່ຈາກແມ່ຜູ້ດຽວ. ເພິ່ນເອີ້ນວ່າການເດີນທາງມາຈາກທີ່ເກີດຂອງພວກເຮົານີ້ ແມ່ນມາຈາກອະບາຍະພູມຫົກ. ອະບາຍະພູມຫົກນີ້ ມັນຈະເປັນເສັ້ນທາງຫົກເສັ້ນທີ່ເດີນທາງມາຈາກເຫຼົ່ານັ້ນ. ສະນັ້ນແລ້ວ, ເສັ້ນທາງທີ່ເກີດຂອງພວກເຮົາມານີ້ ມັນຈະບໍ່ຄືກັນ. ອັນທີ່ຄືກັນ ຄືມີຮູບຮ່າງຮ່າງຄີງ ເປັນມະນຸດຄືກັນ, ແຕ່ອັນແຕກຕ່າງກັນ ຂໍຍົກຕົວຢ່າງວ່າ ຮູບຮ່າງຮ່າງຄີງເປັນມະນຸດ ເປັນຄົນ, ຈິດໃຈເປັນພົມ. ຮູບຮ່າງຮ່າງຄີງເປັນມະນຸດ, ຈິດໃຈເປັນເດຍລະສານ. ຮູບຮ່າງຮ່າງຄີງເປັນມະນຸດເປັນຄົນ, ຈິດໃຈເປັນເຜດເປັນຜີ. ຮູບຮ່າງຮ່າງຄີງເປັນຄົນ, ຈິດໃຈເປັນເທວະດາ. ເຫຼົ່ານີ້ເປັນຕົ້ນ. ສະນັ້ນແລ້ວ ພວກເຮົາເຂົ້າມາຮ່ວມ ນະ ສະຖານທີ່ນີ້ ແນ່ນອນຕ້ອງມາຈາກອະບາຍະພູມທັງຫົກນີ້. ເມື່ອມາຮອດສະຖານທີ່ນີ້ທຸກຄົນແລ້ວ ຈະເດີນທາງດັ່ງທີ່ກ່າວມາແລ້ວນີ້ ຈະເດີນໄປຖືກຫຼືບໍ່? ຈະເຂົ້າປ່າບໍ່? ຈະອອກທາງບໍ່? ຈະເດີນຖືກບໍ່? ສິ່ງເຫຼົ່ານີ້ຂຶ້ນກັບຄວາມຮູ້ສຶກ, ຄວາມຫຸ້ມຫໍ່, ເພິ່ນເອີ້ນວ່າຄວາມໜາ, ຄວາມບາງ, ຄວາມຮູ້ຂອງໃຜຂອງມັນ. ຖ້າພວກທ່ານທີ່ເກີດມາໃນທີ່ທີ່ເບົາບາງແລ້ວ, ຮູບຮ່າງຮ່າງຄີງເປັນມະນຸດ, ຈິດໃຈເປັນມະນຸດ, ກໍຈະເດີນທາງໄປຖືກ. ຖ້າພວກທ່ານຮູບຮ່າງຮ່າງຄີງເປັນມະນຸດ, ຈິດໃຈເປັນພົມ, ກໍເດີນທາງຖືກ, ແຮ່ງຖືກ. ຖ້າຫາກພວກທ່ານຮູບຮ່າງຮ່າງຄີງ, ຈິດໃຈເປັນສັດເດຍລະສານ, ຈິດໃຈເປັນເຜດເປັນຜີ, ຈິດໃຈເປັນອື່ນໆ, ກໍຊິຍ່າງບໍ່ຖືກ. ມີບັດຖືກ, ມີບັດບໍ່ຖືກ. ແຕ່ຫາກວ່າພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ທີ່ມາຮ່ວມກັນ ນະ ສະຖານທີ່ນີ້ ລ້ວນແລ້ວແຕ່ມີຈິດໃຈຖືກຕ້ອງ, ຮູ້ສຶກວ່າຈະເດີນທາງຖືກຕ້ອງ, ຈຶ່ງໄດ້ເອົາຕົວເອງນີ້ເຂົ້າມາສູ່ວົງການສູນປະຕິບັດທຳນີ້. ຖ້າວ່າພວກທ່ານບໍ່ມີຄວາມຮູ້ສຶກ, ບໍ່ມີທີ່ມາທີ່ຖືກຕ້ອງແລ້ວ, ພວກທ່ານຈະບໍ່ກອບກູ້ເອົາຮ່າງກາຍຂອງທ່ານມານັ່ງຢູ່ນີ້ອີກ. ສະນັ້ນ ທາງອາຈານຈຶ່ງຢັ້ງຢືນໄດ້ວ່າ ພວກພໍ່ອອກແມ່ອອກລູກຫຼານ ທັງໃຫຍ່ແລະນ້ອຍທັງໝົດນີ້ ແມ່ນທີ່ມາທີ່ຖືກຕ້ອງ, ແມ່ນເປັນຜູ້ມີບາລະມີມາກ່ອນແລ້ວ, ແມ່ນເປັນຜູ້ທີ່ໄດ້ຮັບຟັງທຳມາກ່ອນແລ້ວ, ແມ່ນທີ່ພວກທ່ານໄດ້ກິນໄດ້ທານມາກ່ອນແລ້ວ. ເວົ້າລວມແລ້ວແມ່ນທ່ານໄດ້ຝຶກອົບຮົມຕັ້ງແຕ່ອະດີດມາກ່ອນແລ້ວ, ຈຶ່ງໄດ້ເອົາໂຕເອງເສຍສະຫຼະເວລາ ຈາກຊັບສົມບັດທັງຫຼາຍທັງປວງ ມາສູ່ສະຖານທີ່ບ່ອນຝຶກອົບຮົມທີ່ນີ້. ນີ້ເປັນສິ່ງສຳຄັນທີ່ສໍ່ສະແດງເຖິງພວກທ່ານທັງຫຼາຍທີ່ໄດ້ເຂົ້າມາສູ່ສູນປະຕິບັດທຳ. ສະນັ້ນ ອາຈານເອງຂໍສະແດງຄວາມພາກພູມໃຈນຳພໍ່ແມ່ລູກຫຼານ ທີ່ເຂົ້າມາສູ່ວົງການສູນປະຕິບັດທຳຂອງພວກເຮົານີ້. ການເຂົ້າມາສູ່ວົງການສູນປະຕິບັດທຳນີ້ ພວກທ່ານຈະໄດ້ລືມລົດພະທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ. ພະທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົານີ້ ລືມ ໄປແລ້ວ ບໍ່ມີວັນອີ່ມ, ລືມໄປເທົ່າໃດກໍຍິ່ງຢາກ, ລືມໄປເທົ່າໃດກໍຍິ່ງຢາກລືມໄປເທົ່ານັ້ນ. ເພາະວ່າອາຫານລົດພະທຳຄຳສັ່ງສອນຂອງພະພຸດທະເຈົ້ານີ້ ທີ່ພະພຸດທະເຈົ້າເພິ່ນໄດ້ປຸງແຕ່ງ ທີ່ມີແມ່ເປັນພໍ່ຄົວທີ່ດີທີ່ສຸດໃນພົບນີ້ ບໍ່ມີພໍ່ຄົວຜູ້ໃດຈະມີສີມືປານນີ້ ເຮັດອາຫານ ປຸງແຕ່ງອາຫານຊະນິດນີ້ເໝືອນພະພຸດທະເຈົ້າອີກ. ພະພຸດທະເຈົ້າເຮັດລືມປຸງແຕ່ງອາຫານພະທຳຄຳສັ່ງສອນອອກມານີ້ ບໍ່ວ່າແຕ່ສະເພາະແຕ່ມະນຸດ, ພົມເທວະດາ ຕະຫຼອດສັບພະສັດທັງຫຼາຍ ຍອມຮັບວ່າເປັນຂອງແຊບອີ່ຫຼີ. ເປັນອາຫານທີ່ບໍ່ຈືດ, ເປັນອາຫານທີ່ບໍ່ມີວັນບູດເນົ່າ, ເປັນອາຫານທີ່ບໍ່ຢ້ານກົວຕໍ່ພະຍາດຕິດເຊື້ອໃດໆທັງສິ້ນ. ຖ້າຫາກພວກເຮົາທັງຫຼາຍໄດ້ລືມອາຫານ ຄືລົດພະທຳຄຳສັ່ງສອນຂອງພະພຸດທະເຈົ້າເຂົ້າສູ່ຮ່າງກາຍແລ້ວ, ເຂົ້າສູ່ຈິດໃຈແລ້ວ, ເປັນຢາມະໂຫສົດ ດັ່ງທີ່ພະພຸດທະເຈົ້າໄດ້ຕັດວ່າ ສັກກະຕະວາພຸດທະລັດຕະນັງ ໂອດສາທັງ ອຸດຕະມັງວະລັງ. ຜູ້ໃດໄດ້ລືມລົດຂອງພະພຸດທະເຈົ້າ ເປັນຢາມະໂຫສົດອັນຍິ່ງໃຫຍ່ ໃຫ້ເຂົ້າສູ່ທາງດ້ານຈິດໃຈ, ເປັນຢາເພີ່ມສະຕິ, ເພີ່ມປັນຍາ, ເພີ່ມກຳລັງວັງຊາ ທັງພາຍໃນ ແລະ ພາຍນອກ ແລະ ເປັນຢາມະໂຫສົດເຮັດໃຫ້ພວກເຮົານີ້ລືມໄປແລ້ວ ສາມາດຫຼຸດພົ້ນອອກຈາກຄວາມທຸກໄປສູ່ຄວາມສຸກ, ຫຼຸດອອກຈາກຄວາມທຸກໄປສູ່ຄວາມສຸກ ທັງໃນໂລກິຍະ ແລະ ໂລກຸດຕະລະ. ທັງໃນໂລກິຍະໝາຍຄວາມວ່າແນວໃດ? ທັງໂລກິຍະນີ້ໝາຍຄວາມວ່າເປັນພົບຂອງມະນຸດຢູ່. ໂລກິຍະນີ້ມີຄວາມສຸກ ເປັນຄວາມສຸກໂລກິຍະ ຈະມີອາມິດເຈືອຈານ ມີຄວາມພໍໃຈ, ມີຄວາມດີໃຈ, ມີຄວາມເຄັມຄວາມຫວານ ສະຫຼັບຊັບຊ້ອນຢູ່ໃນໂລກິຍະເຫຼົ່ານີ້, ມີໄຫ້ມີຫົວ, ມີຮັກມີຊັງ ຢູ່ໃນໂລກີໜ່ວຍນີ້ ເປັນສິ່ງທີ່ຄວາມສຸກຂອງໂລກີລືມຢູ່. ເໜືອຈາກໂລກ ຄວາມສຸກຢູ່ໃນຊັ້ນໂລກຸດຕະລະ ເປັນຄວາມສຸກທີ່ບໍ່ມີອາມິດເຈືອຈານ, ເປັນຄວາມສຸກທີ່ອະມະຕະ ຄືບໍ່ມີວັນບູດເນົ່າ. ເໝືອນກັບອາຫານທີ່ປຸງແຕ່ງ ທີ່ກິນໄດ້ໝົດທຸກເພດທຸກໄວ. ສະນັ້ນແລ້ວ ໃນຄວາມສຸກຂອງໂລກຸດຕະລະນີ້ ແມ່ນພວກເຮົາໄດ້ຮັບໃນຄວາມສຸກ, ແຕ່ພື້ນຖານກ່ອນຈະໄດ້ຮັບຄວາມສຸກດັ່ງກ່າວນີ້ ມັນຕ້ອງເລີ່ມຕັ້ງແຕ່ມື້ນີ້ພີ້ແຫຼະໄປ. ກ່ອນຈະເຂົ້າໄປສູ່ຄວາມສຸກໂລກຸດຕະລະສຸກ ຕ້ອງມີຄວາມລະ, ຕ້ອງໄປຖືກທາງອະລິຍະ ຄືເວົ້າມາເມື່ອກ່າວຫັ້ນ. ຖ້າຫາກພວກເຮົາຍັງເດີນທາງໄປບໍ່ຖືກແລ້ວ ກໍມາຮ່ວມຢູ່ ກໍໄດ້ຢູ່, ແຕ່ວ່າຊິໄປຮອດຊ້າຫຼືໄວ ກໍຍັງເປັນຄຳຖາມຢູ່. ບັນຫາດັ່ງກ່າວນີ້ ເປັນຄຳສອນຂອງພະພຸດທະເຈົ້າ ທີ່ພວກເຮົາໄດ້ມາຮ່ວມກັນຄົ້ນວ່າ ພວກເຮົາໄດ້ມາຮ່ວມກັນຝຶກອົບຮົມໃນສູນປະຕິບັດທຳນີ້ ກໍນັບວ່າເປັນການລິເລີ່ມ ຫຼື ການສືບຕໍ່ສານຕໍ່ໃນການປະຕິບັດສິນທຳ ເພື່ອນຳເອົາຄວາມຮູ້ເຂົ້າສູ່ທາງດ້ານຈິດໃຈ, ນຳເອົາສິນທຳເຂົ້າສູ່ຈິດໃຈໃຫ້ຖືກຕ້ອງ ສະໝ່ຳສະເໝີ ຕະຫຼອດກາລະນານ ຢ່າງບໍ່ມີວັນອັນສິ້ນສຸດ ທັງພົບນີ້ ແລະ ພົບໜ້າ ແລະ ກໍຈະເປັນການສ້າງບາລະມີໃຫ້ແກ່ພວກເຮົາ, ເປັນການຮອງຮັບໃຫ້ແກ່ການເກີດໃນພົບຕໍ່ໄປ, ໃນພູມຕໍ່ໄປ. ຄືດັ່ງອາດຕະມາເວົ້າມາວ່າ ຄົນເຮົາເກີດມາໃນພູມທັງຫົກ, ແຕ່ພວກເຮົາໄດ້ມາປະຕິບັດຢູ່ໃນເວລານີ້ ມັນເປັນການສ້າງບາລະມີ ພື້ນຖານການທີ່ຈະໄປສູ່ຄວາມສຸກ. ຈະເກີດເປັນອັນໃດກໍແລ້ວແຕ່ ມັນເປັນບາລະມີຂອງພວກເຮົາ. ອັນນີ້ເປັນສິ່ງສຳຄັນ. ສະນັ້ນໃຫ້ລູກຫຼານ, ພໍ່ແມ່ເຖົ້າແກ່ ຍາດໂຍມທັງຫຼາຍ, ພະສົງທັງຫຼາຍ ທີ່ເຂົ້າມາສູ່ສູນປະຕິບັດທຳນີ້ ກໍຂໍໃຫ້ເອົາໃຈໃສ່. ການເອົາໃຈໃສ່ນີ້ ໃຫ້ພະຍາຍາມປັບຕົວເອງໃຫ້ຖືກຕ້ອງ, ລັດຕົວເອງໃຫ້ຖືກຕ້ອງ, ເຂົ້າສູ່ເສັ້ນທາງຫັ້ນແຫຼະເປັນຫຼັກ. ຄັນເມື່ອພວກເຮົາໄດ້ປັບຕົວເອງເຂົ້າສູ່ເສັ້ນທາງຖືກຕ້ອງແລ້ວ ຈະເຮັດໃຫ້ສູນປະຕິບັດທຳຂອງພວກເຮົານີ້ໄດ້ຮັບຄວາມສຸກ, ໄດ້ຮັບຄວາມສຸກ. ສະນັ້ນ ຄວາມສຸກຂອງພວກເຮົານີ້ ຈະເປັນສຸກໂລກີ ຫຼືວ່າເປັນສຸກໂລກຸດຕະລະ ກໍຢູ່ໃນຂັ້ນຂອງມັນເອງ ຄືດັ່ງທີ່ກ່າວມາຫັ້ນແຫຼະ. ອັນນີ້ຂໍຝາກເປັນສິ່ງສຳຄັນທີ່ສຸດ ນຳພວກລູກຫຼານ ຍາດໂຍມທັງໝົດທຸກຄົນ ທຸກທ່ານທີ່ມາຮ່ວມກັນ. ສະນັ້ນ ທາງອາຈານເອງ ໃນນາມຕາງໜ້າພະສົງ ກໍຂໍສະແດງຄວາມດີອົກດີໃຈ ໂດຍສະເພາະ ແລະ ກໍນຳພະອາຈານຕິ ທີ່ມີແນວຄິດລິເລີ່ມໃຝ່ຝັນ ໃນການປະພຶດ ໃນການປະຕິບັດສິນທຳ. ຢາກໃຫ້ທຸກຄົນເຂົາມີສ່ວນຮ່ວມເຂົ້າສູ່ວົງການທາງດ້ານສິນທຳນີ້ຫຼາຍໆ, ມີຄວາມຮູ້ສຶກທາງດ້ານສິນທຳນີ້ຫຼາຍໆ ແລະ ກໍຢາກໃຫ້ທຸກຄົນ ລູກຫຼານທຸກຄົນເຂົ້າມາສູ່ເສັ້ນທາງນີ້ຫຼາຍໆ. ພະອາຈານຕິຈຶ່ງມີແນວຄິດ ລິເລີ່ມການເຮັດ ລິເລີ່ມການປະຕິບັດ. ສະນັ້ນແລ້ວ ແນວຄິດການຢາກໄດ້ສິ່ງດັ່ງກ່າວນີ້ ເຂົ້າມາສູ່ສູນຂອງພວກເຮົານີ້ ຖືວ່າເປັນການດີທີ່ສຸດ. ແຕ່ໃຫ້ເຂົ້າໃຈອີກບ່ອນໜຶ່ງວ່າ ການທີ່ຢາກໄດ້ບຸກຄົນ ສັບພະສັດທັງຫຼາຍ ເຂົ້າມາສູ່ວົງການຂອງພວກເຮົານີ້ ມັນກໍມີຫຼາຍວິທີທີ່ພວກເຮົາດຶງເຂົ້າມາ, ເອີ້ນເຂົ້າມາ, ຮຽກເຂົ້າມາ. ອັນນີ້ກໍເປັນວິທີໜຶ່ງ ເພາະວ່າຄົນກໍຄືສັດ, ສັດກໍຄືຄົນ, ມັກອາຫານນີ້ບໍ່ຄືກັນ. ຜູ້ບາງຄົນກໍມັກຫວານຫຼາຍກວ່າເຄັມ, ມັກສົ້ມ ມັກຫວານ ມັກເອາະ ມັກແກງ ມັກປົ່ນ ມັກແຈ່ວ ມີອຸປະນິໄສດື່ມບໍ່ຄືກັນ. ສະນັ້ນ ການທີ່ເຮັດຢູ່ສູນຂອງພວກເຮົານີ້ ຈາກການປະຕິບັດຄືແນວນີ້ນີ້ ມີວິທີໃດທີ່ຈະເຮັດໃຫ້ຄົນເຂົ້າມາ ດຶງເຂົ້າມາ ເຍືອງເບິ່ງໃນສະໄໝພະພຸດທະເຈົ້າ ເພິ່ນວາງຫຼັກໄວ້ສາມຫຼັກໃຫຍ່ ຈົນກາຍເປັນພະໄຕປິດົກ. ຄຳວ່າພະໄຕປິດົກຫັ້ນ ມັນໝາຍຄວາມວ່າແນວໃດ? ພະໄຕແປວ່າສາມແຫຼະ ໃນນັ້ນມັນສາມ ມັນມີຫຍັງແດ່? ໃນນັ້ນເພິ່ນວ່າພະສູດ, ພະວິໄນ, ພະປະລະມັດ. ເປັນຫຍັງພະພຸດທະເຈົ້າເພິ່ນຈຶ່ງວາງລະບຽບສາມອັນນີ້ໄວ້? ນີ້ບ່ອນໜຶ່ງບ່ອນຄິດ ອະທິບາຍຫຍໍ້ໆວ່າ ພະພຸດທະເຈົ້າວາງຫຼັກແກ່ສັບພະສັດໃນໂລກນີ້ ຫຼືວ່າແກ່ຄົນໃນສັງຄົມນີ້ ຍ້ອນວ່າພະພຸດທະເຈົ້າເພິ່ນເຫັນມາແລ້ວວ່າ ຄົນເຮົານີ້ມີຜູ້ບາງ, ມີຜູ້ໜາ, ມີຜູ້ມືດ, ມີຜູ້ແຈ້ງ. ນີ້ ສະນັ້ນແລ້ວ ຄືສັດ, ສັດນີ້ມີຕົວແຫ, ຕົວຂຸ້ນ, ຕົວຮູ້, ຕົວຂຸ້ນຊື່ໆກັບຕົວຮູ້ນີ້ຕ່າງກັນ. ສະນັ້ນແລ້ວ ພະພຸດທະເຈົ້າໄດ້ວາງຫຼັກສາມຫຼັກ ຄືພະສູດ, ພະວິໄນ, ພະປະລະມັດ. ພະສູດນີ້ເພິ່ນກໍເປັນການທີ່ອຸປະມາຄືກັນກັບເຫຍື່ອຫຼໍ່, ເປັນເຫຍື່ອຫຼໍ່, ເຫຍື່ອອອຍ, ອຸປະມາຄືໃບຕອງເກືອອອຍງົວໜ້ອຍ ໃຫ້ມັນເຂົ້າຄອກ. ນີ້ພະສູດ. ພະວິໄນ ເມື່ອມັນເຂົ້າມາ, ເມື່ອມັນກິນໃບຕອງເກືອແລ້ວ ມັນຈະຢາກເລື້ອຍໆ. ເມື່ອນັ້ນຈັ່ງພະວິໄນສົນເຄົ້າ, ສົນເຄົ້າ, ພະວິໄນສົນເຄົ້າຜູກ ພະວິໄນ. ເມື່ອສົນເຄົ້າຜູກແລ້ວ ແອບໃສ່ມັນ, ເອົາເຂົ້າຂ້ຽນຂີ່ໄດ້ບັດນີ້ ແອບມັນ, ແອບໃຫ້ມັນຮູ້, ແອບມັນຮູ້. ອັນນີ້ແມ່ນພະປະລະມັດ ໃຫ້ຮູ້. ຄຳວ່າຮູ້ນີ້ແມ່ນພະປະລະມັດ, ພະສູດ, ພະວິໄນ, ພະປະລະມັດ. ແປເປັນພາສາລາວຕະຫຼາດແນວນັ້ນ. ສະນັ້ນແລ້ວ ການທີ່ພວກເຮົາມາຝຶກອົບຮົມຢູ່ນີ້ ກະແນວຄິດຈິດໃຈຂອງລູກຂອງຫຼານ ນັ່ງຕ້ອງມອງແຕ່ງແມ່ງຢູ່ ເວົ້າສ່ຳນີ້ຈັກຊິເຂົ້າຫຼືບໍ່ເຂົ້າ, ຈັກຊິອອກຫູນີ້ເຂົ້າຫູນັ້ນ ເຂົ້າຫູນີ້ອອກຫູນັ້ນ ກໍບໍ່ຊ່າງ, ກໍຍັງດີ, ກໍດີກວ່າຍັງຢູ່ເຮືອນເນາະ, ກໍດີໃຈ. ບາງທີກໍນັ່ງເຫງົານອນຫຍອກຕົວເອງຫຼິ້ນ ກໍເພາະຊັ້ນມັນກໍບໍ່ເປັນຫຍັງ, ດີ ມັນກໍຍັງດີໄດ້ມາຢູ່. ອັນນີ້ມັນສໍ່ສະແດງເຖິງການທີ່ ຄືເວົ້າມາແຫຼະ, ເພາະວ່າງົວນ້ອຍນີ້ມັນກໍມີຕົວຮູ້ຕົວບໍ່ຮູ້, ກໍຕົວຮູ້ມັນດີ ແຕ່ວ່າມັນເຂົ້າມາ ມັນໄດ້ກິນໃບຕອງເກືອແດ່ແລ້ວກໍຍັງດີ. ອັນນີ້ຍົກຕົວຢ່າງຄືຈັ່ງຊັ້ນແລ້ວ. ສະນັ້ນ ວິທີທີ່ພວກເຮົາເຮັດນີ້ ໃນອະນາຄົດຕໍ່ໄປ ກະຂໍແນະນຳຕື່ມ ຝາກໄວ້ຕື່ມໝົດທຸກທ່ານທີ່ມາຮ່ວມກັນນີ້ແຫຼະ. ການຢາກໄດ້ສິ່ງດັ່ງກ່າວນີ້ ອາຈານຕິຜູ້ນຳພາ ຖ້າເກີດເປັນຜົນປະໂຫຍດໄຫຼມາ ບໍ່ແມ່ນແຕ່ອາຈານຕິຜູ້ດຽວທີ່ຈະໄດ້ຮັບຜົນ. ຖ້າເກີດຜົນປະໂຫຍດມາ ພວກທ່ານທັງໝົດທີ່ໄດ້ມານັ່ງຢູ່ນີ້ໄດ້ຮັບຜົນນຳກັນໝົດ. ຈາກໄດ້ຮັບຜົນທີ່ນັ່ງຢູ່ນີ້ ຍັງໄດ້ຮັບຜົນເບິດບ້ານເບິດເມືອງ ເບິດປະເທດ ເບິດປະເທດໄດ້ຮັບຜົນ. ຜົນມັນເກີດຂຶ້ນຄືແນວໃດ? ຜົນທີ່ມັນເກີດຂຶ້ນ ເວົ້າແງ່ດຽວ ຄືເປັນຄົນຮູ້ຂອງພໍ່ຂອງແມ່ ເວົ້າງ່າຍໆຊັ້ນແຫຼະ ຄົນຮູ້ຂອງພໍ່ຂອງແມ່. ຄົນຄັນຫາກຮູ້ຂອງພໍ່ຂອງແມ່ແລ້ວ ມັນກໍຮູ້ຕໍ່ປະເທດຊາດ ຮູ້ຕໍ່ບ້ານຕໍ່ເມືອງ. ອັນນີ້ແມ່ນຜົນອັນສູງສຸດ. ສະນັ້ນ ອາຈານຕິມີແນວຄິດທີ່ດີເລີດ ຢາກໄດ້ລູກຫຼານນີ້ໃຫ້ເປັນຄົນຮູ້ ໃຫ້ເປັນຄົນຮູ້. ສະນັ້ນກໍຂໍໃຫ້ທັງອຳນາດການປົກຄອງແຕ່ລະຂັ້ນ ຂໍແຜ່ສັດທາເພີ່ມຄວາມເອົາໃຈໃສ່ ໃຫ້ຄວາມຮ່ວມໄມ້ຮ່ວມມືຮອບດ້ານຫັ້ນແຫຼ້ວ ແລະ ຈາກນັ້ນອີກ ກໍຂໍໃຫ້ພວກທ່ານນີ້ເຂົ້າໃຈນຳກັນ ຕີຫົວກັນໃຫ້ມັນແຕກ ແລກກັນໃຫ້ມັນຖືກເນາະ ບູຮານເພິ່ນວ່າ ຕີຫົວກັນໃຫ້ມັນແຕກ ແລກກັນໃຫ້ມັນຖືກ ໃຫ້ຢູ່ເໝືອນກັນກັບພໍ່ດຽວແມ່ດຽວ ອ້າຍໆນ້ອງໆ ໃຫ້ມັນເຂົ້າໃຈເຖິງພຸ້ນ ພວກເຮົາຈຶ່ງເຮັດຫຍັງມັນມີຄວາມສະດວກ. ອັນນີ້ເປັນສິ່ງສຳຄັນທີ່ສຸດ ຂໍຝາກໄວ້. ຈາກນັ້ນອີກ ພວກເຮົາໄດ້ມາຮ່ວມກັນໃນການປະຕິບັດຢູ່ສູນນີ້ ກໍຂໍໃຫ້ພາກັນສືບຕໍ່ຕາມຄວາມເໝາະສົມ. ການສືບຕໍ່ ການປະຕິບັດຕໍ່ ຜ່ານໆມານີ້ ຂໍໃຫ້ພວກທ່ານປະຕິບັດຕາມຫຼັກການປະເມີນຜົນໄດ້ຮັບ. ມັນມີຈຸດດີ ຈຸດອ່ອນ ຂໍ້ຄົງຄ້າງໝ່ອງໃດ ຄວນແກ້ໝ່ອງນັ້ນກ່ອນ. ຫຼັງພະພຸດທະເຈົ້າເພິ່ນອອກໄປເທດ ເພິ່ນຈະໄປໂຜດຄົນນີ້ນະ ບຸບພັນເຫ ປິນທະປາປັນຈະ ສາຍັນເຫ ທຳມະເທສານັງ ອັດຖະລະເຕ ບຸບເພ ວະໂລການັງ ໃນຫ້າຍາມນະ ວ່າຊະ ພະພຸດທະເຈົ້າໄປໂຜດ ເພິ່ນໄປແກ້ນະ ແກ້ສັບພະສັດທັງຫຼາຍ. ປວດຂາຄືກັນເວີຍ. ນ້ອງບໍ່ເຫັນໄດ້ ພະພຸດທະເຈົ້າເພິ່ນລົງໄປເທດແກ້ບັນຫາແກ່ເທວະດາ ແກ່ເທວະດາ ພະພຸດທະເຈົ້າດິງກະຕາຍານ ດິງກະຕາຍານເບິ່ງວ່າ ມະນຸດນີ້ຊິໄປໂຜດໃຜນໍກ່ອນນີ້ ພະພຸດທະເຈົ້າເພິ່ນດິງກະຕາຍານເບິ່ງ ຍາມເຊົ້າຊິໂຜດໃຜ 4 ໂມງໂຜດໃຜ 5 ໂມງໂຜດໃຜ ເພິ່ນເລີ່ມໄປແຕ່ເປັນຍາມ ເປັນຍາມເດ້ ເປັນຍາມ ບໍ່ແມ່ນເພິ່ນຊິໂຜດແບບຊະຊາຍຢ່າງໃຫຍ່ ບໍ່ແມ່ນ ເພິ່ນດິງເບິ່ງກ່ອນ ແກ້ບັນຫາວ່າຊັ້ນຊະ. ອັນນີ້ເຮົາຫຼັກການຂອງພະພຸດທະເຈົ້າເອົາມາເຍືອງເບິ່ງວິທີຫຼັກການໃນການເຮັດ ແກ້ບັນຫາວ່າມະນຸດ ເທວະດາ ພົມນີ້ມັນຍັງຂັດຂ້ອງໝອງໃຈອີ່ຫຍັງ ລົງໄປແກ້ ດິງກະຕາຍານເບິ່ງ ເມື່ອເຫັນວ່າພວກທ່ານເຂົາຍັງມີຄວາມຂັດຂ້ອງໝອງໃຈຢູ່ຈຸດໃດຈຸດໃດ ພະພຸດທະເຈົ້ານີ້ລົງໄປເທດສະໜາແກ້ບັນຫາແຕ່ລະຍາມ ແຕ່ລະຍາມ. ຜູ້ໃດຮັກໜາ ພະພຸດທະເຈົ້າເພິ່ນກະເອົາໄວ້ນຳຫຼັງ ເພິ່ນຮູ້ສຶກວ່າ ໂອ້ ໝໍນີ້ໄປເທດນີ້ກະໜາໂພດ ກະປະໄວ້ກ່ອນ. ເພິ່ນລິງກະຕາຍານ ໂອ້ ໝໍນັ້ນໃກ້ຈະບັນລຸແລ້ວ ກະຍ່າງໄປເທດບໍ່ໄດ້ພໍ 3 ນາທີ ປຶດ ໄປໂລດ ແກ້ໄດ້ປຶບ. ອັນນີ້ແມ່ນວິທີການ ຮູບການ ໃນການແກ້ບັນຫາຂອງພະພຸດທະເຈົ້າ ພະພຸດທະເຈົ້າ. ສະນັ້ນພວກເຮົາໃນການຈັດການ ໃນການປະຕິບັດສິນທຳ ກະບາງອັນໃຫ້ກະນຳເອົາຫຼັກການຂອງພະພຸດທະເຈົ້າມາເຍືອງເປັນບ່ອນຈັດຕັ້ງປະຕິບັດ ແລະກະບວກກັບແນວທາງ ທິດທາງຂອງບ້ານເມືອງ ທິດທາງແນວທາງກັບບ້ານເມືອງເປັນຫຼັກ ເພາະວ່າສັງຄົມຂອງພວກເຮົາກະຢູ່ດ້ວຍກັນ ບູຮານເພິ່ນເອີ້ນວ່າ ຖືກໃຈຜີ ດີໃຈຄົນ. ຄັນເຮັດຖືກເປັນຄົນໝົດ ຄັນເຮັດຜິດເປັນຜີຫັ້ນນະ. ຈັ່ງຊັ້ນເຮົາຕ້ອງເອີ້ນວ່າ ຖືກໃຈຄົນ ຖືກໃຈຜີ ດີໃຈຄົນ. ເຖິງວ່າເຮົາຈະຮູ້ ເຖິງວ່າເຮົາຈະເຮັດຖືກ ຄັນມັນຫາກບໍ່ພໍໃຈ ມັນກໍວ່າເຮົາຜິດ. ອັນນີ້ເພິ່ນເອີ້ນວ່າມັນບໍ່ຖືກໃຈຜີ ດີໃຈຄົນຫັ້ນນະ. ອັນນີ້ຕ້ອງເຂົ້າໃຈຈຸດ. ສະນັ້ນແລ້ວ ທາງອາຈານເອງເວົ້າເທດມານີ້ກໍພໍສົມຄວນແກ່ເວລາ ກໍຊິຖືໂອກາດໜ້າມາອີກເນາະ. ເຮັດຈັ່ງໃດກໍຊິເມື່ອຍປວດຂາປວດແຂ້ງ ໝໍນ້ອຍຍັງສັນເຂົ້າ ພໍດີໃຈຊະ ເອົາໂລດຕາມໃຈນະທ່າເອີຍ ມັນປວດເດ້. ພັກຜ່ອນກັນ ແລ້ວກະສຸດທ້າຍນີ້ຂໍໃຫ້ພໍ່ອອກແມ່ອອກ ລູກຫຼານທຸກຜູ້ທຸກຄົນ ຈົ່ງມີຄວາມສຸກ ຈົ່ງມີຄວາມຈະເລີນ ຢູ່ດີມີແຮງ. ຂໍໃຫ້ພວກທ່ານນີ້ດຳເນີນໄປ ໃຫ້ມັນຈົນສິ້ນສຸດ ຕາມກາລະເວລາທີ່ສົມຄວນ ຕາມກາລະເວລາທີ່ສົມຄວນ. ການເຮັດນີ້ກະເຮັດໃຫ້ມັນຖືກກັບກາລະເວລາ, ສະຖານທີ່ ແລະ ຄົນ ແລະ ຄົນ. ຕີລາຄາມັນໄດ້ ຮູບການຜູ້ທີ່ຈະມາຢູ່ນຳກັນນີ້ ມີລະດັບຄວາມຮັບຮູ້ ໝັ້ນໜຽວ ທົນທານ ໄດ້ສ່ຳໃດເນາະ ນຳສ່ຳໃດ. ສະນັ້ນແລ້ວ ກໍຂໍໃຫ້ພວກທ່ານປະຕິບັດຕາມເສັ້ນທາງຂອງອະລິຍະ ທີ່ພະພຸດທະເຈົ້າໄດ້ສັ່ງສອນພວກເຮົາເປັນແນວທາງທີ່ດີທີ່ສຸດ. ສະນັ້ນ ມາຮອດນີ້ ທາງອາຈານຂໍໃຫ້ພວກທ່ານທຸກຫາທຸກອົງ ທຸກຄົນ ຈົ່ງຈະເລີນໄປດ້ວຍສິນດ້ວຍທຳຕະຫຼອດການນານເທີ້ນ.